ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກຸກກິກ ຊາວນານ້ອງສານເດີ. ມື້ນີ້ກຸກກິກຈະພາທຸກຄົນອອກໄປຫຼິ້ນນອກທາງເນາະທຸກຄົນເນາະ, ຫຼັງຈາກທີ່ນ້ຳແຫ້ງ ເດີ ແຫ້ງໝົດລະ. ເຮົາຈະພາທຸກຄົນອອກໄປຫຼິ້ນນອກທາງ ໄປຫາອໍໂຕ້ ໄປເບິ່ງມີນາເຮັດທຸລະກິດມີນານ້ອຍໆ, ທຸລະກິດມີນາກຳລັງຈະເຕີບໂຕໄປໃຫຍ່ໆຊີ້ນະທຸກຄົນ, ໄປຊ່ວຍໂປຣໂມດ ແບບບາງທີພີ່ FC ຢາກອັນເອັຟເອົາຫັ້ນນະ ຊີ້ນະທຸກຄົນ. ເຮົາຈະພາທຸກຄົນອອກໄປເບິ່ງຢູ່ນອກທາງເດີ ວ່າຈະເປັນຈັ່ງໃດເນາະທຸກຄົນເນາະ. ເຊິ່ງທຸລະກິດມີນາຫັ້ນນະ ມັນແມ່ນຫຍັງ ແລ້ວເຮົາກໍຊິພາທຸກຄົນມາເບິ່ງວິວທຳມະຊາດ ຫຼັງຈາກທີ່ຖືກພາຍຸບົວລອຍພັດຜ່ານໄປ ແລ້ວມັນກະເຮັດໃຫ້ໄຮ່ນາຕາກ້າຂອງຊາວບ້ານເສຍຫາຍຈັ່ງໃດແດ່. ດຽວກຸກກິກຈະພາທຸກຄົນໄປເດີ. ຕອນນີ້ກຳລັງຊິສະຕາດລົດອອກໄປແລ້ວທຸກຄົນເນາະ, ບໍ່ມີເງິນຕິດໂຕເລີຍ ວ່າຢາກກິນຂະໜົມ ບໍ່ມີເງິນເລີຍ. ຊ່ວງນີ້ຊັອດແທ້ຊັອດວ່າ ໝົດເງິນ ເງິນຕິດໂຕນະ. ແມ່ຫັ້ນນະ ແມ່ຫັ້ນກໍວ່າບໍ່ມີເງິນ ບໍ່ມີເງິນ ກິນເງິນຕິດໂຕຕອນນີ້ຢູ່ໃສລະເງິນ ພຸ້ນນະ ມີເງິນຕິດໂຕຕອນນີ້ຢູ່ສ່ຳນີ້ທຸກຄົນ. ຕອນນີ້ນະ ມີເງິນຕິດໂຕຢູ່ 1000 ກີບທຸກຄົນເອີຍ. ໂອ້ຍເນາະ ອັນເດີເກາະ ຂະໜາດຕົ້ນເດືອນເດ້ນີ້ນະ ຂະໜາດຕົ້ນເດືອນ ຫ້າກໍວັນທີເທົ່າໃດວະ ທີ 4 ວັນທີ 5 ວະ ທີ 4 ທີ 5 ໜຶ່ງນະທຸກຄົນ ຍັງເຫຼືອເງິນ 1000 ກີບ. ບໍ່ໄດ້ໄປໂຮງຮຽນນີ້ບໍ່ມີເງິນຈ່າຍແທ້ໆ ໄປໂຮງຮຽນນີ້ໄດ້ເງິນຢູ່ 20 25 ໄປໆ ຈົ່ມຫຼາຍເດີແມ່ ແມ່ຊິໄດ້ຍິນ. ນີ້ກຸກກິກຮອດທາງໃນອູ່ລະ ກິກມີເງິນຕິດໂຕມານຳ. ຂາຍເຄື່ອງດີບໍ່ຊ່ວງນີ້? ພໍໄດ້ຂາຍ. ໂຕຢູ່ນຳແມ່ປ້າ. ວ່າຊອກຫຍັງກິນກ່ອນ. ມີກຳນົດຢູ່ທີ່ 10,000 ກີບ ເພາະວ່າລົງໄປຮອດແມ່ມາທຸກຄົນ. 10,000 ກີບ ເຂົາຊິໄດ້ຫຍັງເດີ 10,000. ໂອ້ ນີ້ໄງ ກິກເຫັນໝາກອັນນີ້ແລ້ວ ກິກຕາມຫາຢູ່ໂຮງຮຽນ ໂອ້ ຈົນຕາມຫາແທ້ວ່າໄດ້ໝາກອັນນີ້ນະ. ມັນມັກຂາຍບໍ່ວະ ຂະໜົມຫຍັງວະ? ນີ້ຂະໜົມອັນນີ້ນະ ດຽວເອົາກ່ອນ ຈຶ່ງຖ່າຍໃຫ້ທຸກຄົນເບິ່ງເດີ. ນີ້ ເອົາແລ້ວລະທຸກຄົນ. ເດີ ສອງ 6,000 6,000 ເດີ 6,000 ຊອກເງິນກັນ. ນີ້ເງິນເຫຼືອຈາກຊັກເຄື່ອງ. ອັນນີ້ມັນຂາຍຍ່ອຍເນາະ ອັນນີ້ເນາະ ແມ່ນບໍ່? ຂາຍສົ່ງກໍຕ່າງຫາກເນາະທຸກຄົນ. ຂາຍສົ່ງກໍຕ່າງຫາກ. ອັນນີ້ຂາຍຍ່ອຍ ຂາຍນຳຮ້ານ. ຂາຍສົ່ງກໍມີແຕ່ເຈົ້າສອງເຈົ້າດອກວ່າ. ເອີ ແມ່ນກໍຊິຂາຍຍ່ອຍໝົດ. ເອົ້າ ແມ່ນທາງເດີມເອົາ ຕູ້ຕີເນາະ. ເອີ ເອົ້າ ໄທເກີບໍ່ນະ? ເອີ ໄທເກີ ແລ້ວກໍແມ່ນໄປສົ່ງອັນນັ້ນໃຫ້ນະ ເຄີຍເລີຍຫັ້ນຕິ. ສ່ວນຫຼາຍກໍແມ່ຕູ້ຕີກັບແມ່ໄອ້ອູ. ເອີ ໃນບ້ານເຮົາຫັ້ນ ເພິ່ນມັກອອກມາເອົາ. ຂາຍຍ່ອຍໄດ້ຂາຍດີຢູ່ເນາະ. ຮະ? ເຫັນເອີອູຂາຍດີໆ ຂາຍຍ່ອຍກະ ພໍໄດ້ຂາຍ ແຕ່ລະມື້ສ່ວນຫຼາຍກໍໄດ້ຂາຍຍ່ອຍ. ໄປຫາເອມິນາກັນເດີ. ເຮັດໂຕະຢູ່ລຸ່ມ ໄປເບິ່ງ ເອີ ໄປເບິ່ງເອມິນາເຮັດໂຕະກ່ອນທຸກຄົນ. ນີ້ ເຮົາມາແວະຊື້ຂະໜົມ ມາຈອດລົດໄວ້ນີ້. ໄປເບິ່ງມີນາເຮັດໂຕະກ່ອນເດີ. ທຸລະກິດມີນາ ຕອນມີນາຢູ່ໂຮງ ເອີ ຢູ່ອັນໄຊຍະແມ່ນບໍ່ວະ? ໂອ້ ຂະໜົມເຕັມຫ້ອງຟຸງເລີຍຕອນນີ້. ກອງຮັບຕ້ອງໄດ້ຫ້ອຍຄອ. ຊ່ວງນີ້ຫັ້ນນະ ມັກກິນຂະໜົມຊ່ວງນີ້ນະ. ຈັກເປັນອັນໃດບຸ ຕຸ້ຍເລີຍກິນຂະໜົມສອງສາມມື້ນີ້. ຫວານໃຈ ໃຫ້ແມ່ມາເຮັດວຽກຢູ່ຫັ້ນ. ມີໃຜແຫຼະ ຄືຮູ້ສຶກວ່າຫຼາຍຄົນ. ຫາມີນາ ເຮົາໄປຫາມີນາທຸກຄົນ. ໄຟເຮົາເປັນສີບົວແລ້ວກ່ອນເນາະ ກອບເນາະ. ເອີ ນີ້ທຸກຄົນເນາະ ຮອດໂຮງງານມີນາ ຜະລິດໂດຍມີນາ ແລະ ຕົ້ນຕານ. ຮະ? ໂຮງງານທີທີ ເອີ ນີ້ທຸກຄົນ ຕອນນີ້ເຮົາມາຮອດໂຮງງານມີນາແລ້ວທຸກຄົນ. ໂຮງງານທີທີ ແມ່ນເດີວະ ທີທີ ເອົາໂຕ້ຍຕານເດ້ ໂຕ້ຍຕານ. ທີ່ ນັບປີທີ່ມາສົ່ງນີ້ ໂອ້ ນັບຕັ້ງ ຕົວເຮັດທີ່ຈະຢູ່ເອງ ນິ້ວດຽວບໍ່ໄດ້ໜັກນະ ຕ້ອງມີສອງນິ້ວ 25 ໜ່ວຍ. ອັນນີ້ແມ່ນຊ້າງແຕ້ມຮູບ ອັນນີ້ນະ. ອໍ ໂທ້ ລວດລາຍ ມີນາແກະສະຫຼັກເອງເພິ່ນວ່າ ພຸ້ນເນາະ ພຸ້ນ ພຸ້ນນະ. ໂອ້ ມີນາແກະສະຫຼັກເອງ ງາມເດ້ເນາະ. ງາມເລີຍ. ໂຕະ ຄັກໆ ຄືອັນ ຊື້ ເນາະ ຊື້ໄປນັ່ງກິນ. ເອົາ ຖ້າໂຕະ ຖ້າຕານຂາຍ ຂາຍສຸດເທົ່າໃດ? 1,350,000. ໂອ້ ມີ 50 ອີກ. ແປດໜ່ວຍ. ໂອ້ ໂອ້ ສົ່ງໄກ ຕັ້ງແປດໜ່ວຍ ໃຜຢາກໄດ້ເສີມເອົາຕັງແດງຊຸບໃສ່. ເອີຍ ຄັກຕົວເນາະ. ທີ່ຈິງຊຸບໃສ່ກໍໄດ້ ໃສ່ເພີ່ມອີກສີ່ໜ່ວຍກໍເນາະ ເອົາຕັງແດງຊຸບໃສ່. ກອບ ມຶງກໍຊື້ໄປອີກອັນໜຶ່ງ. ໂອ້ ໃຜຊິນັ່ງເທ່ນັ່ງວ່າ ບາດນັ້ນເນາະ ແປດຄົນແລ້ວກໍພໍແລ້ວ. ໂອ້ ກໍສຸດແລ້ວບໍ່? ຄົນນັ່ງ ເອ້ ເບິ່ງໝູ່ບັກກອບເດ້ ຈົນບໍ່ມີບ່ອນນັ່ງ. ໝູ່ບັກກອບມາຈົນບໍ່ມີບ່ອນນັ່ງ. ເອີ ບັກກອບຈົນໄດ້ໄປເອົາຕັ້ງ. ເອົາ ອັນນີ້ແມ່ນກະໂຫຼ ເອົາ ໄອ້ຕານ. ເອີ ກະໂຫຼ. ໂອ້ ກະໂຫຼ. ກິນອັນນະ ກິນເປັດກິນໄກ່ເຮືອນບັກກອບນີ້ ຮູ້ສຶກບໍ່ອີ່ມຈັກເທື່ອ. ຫຼາຍ ບໍ່ໄດ້ກິນສະໃຈຈັກເທື່ອ ຫຼາຍໂພດ ໄດ້ກິນຫຼູສຸດກໍສອງຕອນ. ເອີ ຄົນນ້ອຍໂພດ ໄດ້ກິນແຕ່ຕີນຊ້ຳເດ້. ເປັດໂຕດຽວຕິ? ໂອ້ ເປັດ ເປັດໂຕໜຶ່ງ ໄກ່ໂຕໜຶ່ງ ເປັດໂຕໜຶ່ງ ໄກ່ໂຕໜຶ່ງ. ຄັນວ່າຊິໄດ້ກິນອັນນະ ກິນປີກກໍໄດ້ກິນແຕ່ສ່ວນປາຍເທົ່ານັ້ນ. ເຮົາເປັນຜູ້ປີ້ງ ງາມເອີຍ ບໍ່ໄດ້ກິນ ສີສົດໃສຂະໜາດ. ເອົາ ໄອ້ຕານມີແຕ່ແບບໄອ້ດຽວນີ້ຫວາ? ຮະ? ເຈົ້າມີແບບໄອ້ດຽວນີ້ຫວາ? ບໍ່ ມັນມີຫຼາຍກະໂຫຼນີ້ຕິ? ບໍ່ ແບບອັນນີ້ນີ້ນະ ມັນບໍ່ມີໝາກໂມຫັ້ນຫວາ? ຫຼາຍເດ້ ໂຕໝາກໂມໝາກອັນເດີຫັ້ນນະ. ໂອ້ ລົດຕັກພີນອກພີໂນນະເລີຍ. ເອີ ເອີ. ໂອ້ ມັນເຊີຍໂພດອັນນັ້ນນະ. ເອີ ມັນເຊີຍໂພດ ເຂົາບໍ່ນັ່ງແລ້ວ ມັນບໍ່ງາມ. ເອີ ແຕ່ວ່າໂຕນັ້ນນີ້ ລາຍໝາກໂມນີ້ຕັ້ງສີ່ໜ່ວຍກໍ ຍາກກໍ ເອົາ ໄດ້ຂາຍແລ້ວບັດນີ້ ອັນນີ້ນະ ຊິຂາຍລະ. ເອົາ ມີຄົນສັ່ງລະ. ໄອ້ຕຸ້ຍໄດ້ສັ່ງ. ໂອ້ຍ ດຽວກູໂພສຜູ້ດຽວກໍໄປແລ້ວນີ້ນະ. ເອົາໄປໜ້າເຮືອນຊັ້ນນະ. ໂພສເປັນເດືອນກໍຍັງຢູ່ ຢູ່. ເບິດເລີຍທຸລະກິດຂ້ອຍ. ດີໆແມ່. ເອີ ໝູຫາກະຫາຢູ່ ເອົາອັນນັ້ນນະ ເອົາໄປມື້ອື່ນລະຄ່ອຍໂພສເນາະ. ນີ້ເນາະ ສອງຊຸດຂຶ້ນໄປລະຄ່ອຍໂພສ. ຕັ້ງ ປາດ ໄອ້ຕານ ໄອ້ຕານຫາຍມາແຕ່ລະແລງ ໄອ້ຕານມາປະກອບໂຕະກັບຕັ່ງທຸກຄົນ. ນີ້ ຄືອັນໂຕຢູ່ເຮືອນເຮົາຫັ້ນແຫຼະເນາະ. ຂັ້ນຄືກັນ. ເອີ ອັນນີ້ຄືກັນເລີຍ ແຕ່ວ່າຕັ່ງຫັ້ນມັນບໍ່ຄື ຂອງເຮົາມັນຊິເປັນອັນນັ້ນ ເປັນສີ່ອັນເນາະ. ນີ້ ເປັນລາຍດອກໄມ້ທຸກຄົນ. ອັນນີ້ນະ ອັນນີ້ແມ່ນກຳລັງຫຼອມມັ້ງ ເຄື່ອງຫຼອມມັນຢູ່ໃສວະ? ໂອ້ ເດ ອັນນີ້ແມ່ນແບບມັນຕິບໍ? ອັນນີ້ແບບມັນ ນີ້ ງາມເດ້ທຸກຄົນ. ໂອ້ຍ ອັນນີ້ແມ່ນລາຍກະໂຫຼ ອັນນີ້ນະ ອັນນີ້ແມ່ນລາຍກະໂຫຼຂອງເພິ່ນ. ໂອ້ຍ ໄອ້ຕານເກັ່ງເຕີບເນາະ. ເອີ ໂອ້ ເຕະເຫຼັກ ນີ້ ອັນນີ້ແມ່ນລາຍກະໂຫຼ. ເອີ ເນາະ ແຕ່ວ່າລາຍໂຕອັນນີ້ຄັກ ອັນນີ້ ອັນນີ້ລາຍຫ້ອງນ້ຳ ລາຍໂຕປາຢູ່ຫ້ອງນ້ຳ. ອັນນີ້ແມ່ນລາຍຫີນ ອັນນີ້ກໍລາຍຫີນ. ປາດ ເນາະ ມັນຕິດດຽວດີນະ. ເລືອກສີເຊີເນາະ. ສີກໍມີຫຼາຍ ມີສາມສີ ສາມສີ່ສີ. ລູກຄ້າມັກສີໃດ ຂ້ອຍຊື້ສີນັ້ນມາຖາມ. ເອີ ຢ່າເຮັດໃຫ້ຕົວເອງເປັນແຕ້ມອີກເດ້. ແຕ້ມເນາະ ຈັບຢ້ານຂະໜາດເນາະ ຈັບນີ້ກໍບໍ່ໄດ້. ອາຈານ ອາຈານເຫັນໄອ້ໂຕ້ຍຈັບ ອາຈານເຫັນໄອ້ໂຕ້ຍຈັບແປງນີ້ຂວັນລົງເລີຍ. ລະແວງເລີຍ ຈັບທີໜຶ່ງກໍບໍ່ໄດ້. ຢ່ານະ ຄິດໃນໃຈຈະໄປແຕ້ມ ຈະໄປແຕ້ມ ຕໍ່ກັນຈະໄດ້ ແຕ່ລູກກ່ຽວນະ. ປ້າ ຜູ້ຮັບຊົມມີນາກໍຫຼາຍເນາະ ສອງ ສີ່ ຫ້າ ມາສັ່ນ ມາສັ່ນຄ່າ. ຂອງແທ້ລະ ເຮັດຕັ້ງແຕ່ຕອນໂຕນີ້ ເຮັດຈັກເດືອນລະ? ຊານແກະແບບຫັ້ນ. ແຕ່ວ່າອັນນີ້ນີ້ທາສີອອກມາລະງາມໆເນາະ. ເປັນວ່າ ມີນາວ່າໂບກ ປ້າ ເປັນນຳອັນນ່າ ເປັນນຳອັນນີ້ມັນເປັນແບບເຫຼັກ ເປັນນຳແມ່ໂຕ້ຍມາເບິ່ງຕິ. ອັນນັ້ນມັນຂຶ້ນນຳຄົນໜຶ່ງນະ ຄົນທາສີເກາະ. ມັນຂຶ້ນນຳໜ້າຕາຄົນທາສີ. ສີແດງມັນກໍເນາະ ສີແດງກັບສີແດງເນາະ. ຄັກໆ ໂອ້ຍ ກ້ອງແຕກ ເຫັນບໍ່ທຸກຄົນ ກ້ອງແຕກມັນຊິເປັນອັນນີ້ ໄປໃສລະວະ ຫາຍໄປໃສລະ ເດ້ໆ ກ້ອງແຕກ ເຂົ້າເລນກ້ອງແຕກ. ຈັບເດັດຂາດເລີຍ ແກ້ຄືນບໍ່ໄດ້ລະເກາະ. ກໍສີດເຂົ້າໄປລະ ອອກບໍ່ໄດ້ເນາະ. ໂອ້ ກະເຫຍົາເນາະ. ສີນີ້ບໍ່ແມ່ນສີຮ້ານໄອ້ໂຕ້ຍຫວາ? ບໍ່ແມ່ນຫວາ? ອ້າວ ຄົນລະສີກັນ ຫວາ? ເບິ່ງດີໆ ມັນຄົນລະສີເກາະ. ເບິ່ງດີໆ ສີທະເລໂດຍ ເບິ່ງດີໆ ມັນຄົນລະສີເກາະ. ກັບມຶງຕິ? ຄົນລະສີກັບມຶງ. ກັນດຳສະໝ່ຳສະເໝີຄືກັນ. ນັ້ນໃດ ເອີຍ ໂຕ້ຍຈ່ອຍລົງເນາະ. ແທ້ກໍ ແທ້ກໍເບິ່ງແມ່ ເບິ່ງດີໆ ແມ່. ນີ້ ຕອນນີ້ກຳລັງພາກັນທຳງານ. ເປັນກຳລັງໃຈໃຫ້ມີນາ ສີເສື້ອ ມີນາກັບອັນ ຢູ່ດີໆນະ ເອົາມືນິ່ງໆນະ. ພຸ້ນນະ ມີນາແຕ້ມສີ ເອົາ ມີນາ ມີນາທາເອງເລີຍບາດນີ້ນະ. ມີແຕ່ມາແຕ້ມອັນນີ້ເອງ. ໂອ້ ເອົາ ວ່າຄືບໍ່ເອົາລົດຮຸນໄດແກ້ວ? ພຸ້ນ ຍໍໂຕະຍໍຕັ່ງຂຶ້ນໄປຖ້າ ໄປ ເອົາໄວ້ໄປຂາຍຫວາ? ໂອ້ ສຳເລັດເສັດສິ້ນ. ຕອນນີ້ກຳລັງເອົາເຄື່ອງໄປລົງຮ້ານ ທຸລະກິດກຳລັງຈະເລີ່ມ ປັງ ປັງ ປັງ. ແມ່ນແຕ່ສີຜິວກັບສີແຂນມຶງຫຼອນຫວາ? ນີ້ທຸກຄົນ ອັນນີ້ນະ ຮູ້ແລ້ວວ່າແມ່ນອັນເດີ ອັນນີ້ໜ້າຈະແມ່ນອັນກະບອກໃນອັນນີ້ ໃນອັນນີ້ ໃນຕັ່ງ ຕັ່ງມັນຊິເປັນໂລ່ງໃນນີ້ ເປັນໂລ່ງ. ອັນນີ້ມັນຊິເປັນສີແດງຫວາ? ໂນ້ ມີໝາກເອິກໃຫ້ເກັບພ້ອມ. ອັນນີ້ແມ່ນແບບທີ່ອ້າຍຕານຫຼອມໄວ້ ແລ້ວແບບຂອງມັນຢູ່ໃສຫວາ? ແບບໄປມັນຢູ່ໃສ ແຕ່ວ່າຊອກແບບມັນທຸກຄົນ ມີນາທາຢູ່ຫັ້ນ. ເອີຍ ອັນນີ້ແມ່ນຫຍັງຫວາ? ເອົ້າ ອັນນີ້ແມ່ນອັນໃດອີກ ມີນາ? ອັນນີ້ແມ່ນອັນໃດມັນ? ອັນນີ້ນີ້ນະ ຖ້ວຍນ້ອຍໆນີ້ນະ ໂຖດອກໄມ້ ເອົາລ້ອມໂຖດອກໄມ້ເດ້ ໂຖເດີ ລ້ອມໂຖດອກໄມ້. ໂອ້ ໃຫ້ແມ່ສັ່ງກ່ອນ ໃຫ້ແມ່ເອົາໂຫຼດອກໄມ້ ເອົາໄປປູກດອກໄມ້. ຊິເດີແບບຂອງມັນເອີ ມີນາ ແບບອັນນີ້ນີ້ໄດ໋ ອັນນີ້ນີ້ ແລ້ວພໍດີຈົບງານ ພໍດີອັນນີ້ເພຫວາ. ນີ້ ອັນນີ້ແມ່ນອັນດອກໄມ້ ເສື້ອດອກໄມ້ ອັນຊູດອກໄມ້ວ່າຊິສະໄປ. ນີ້ ອໍໂຕ້ເດ້ບໍ່? ບໍ່ເຫັນອໍໂຕ້ຫວາມື້ນີ້. ໂອ້ຍ ມີນາກຳລັງເຮັດແປງຢູ່ ແປງລົດ. ເອົາ ພໍລະ ບໍ່ເຮັດລະມີນາ. ເອີ ມີນາ ເຮົາເອົາຜັກອັນນີ້ໄປເຮັດອັນນັ້ນກິນໄປ. ເຈົ້າເຫັນບໍ່? ເຂົາເອົາມັນໄປເຮັດຍຳຫັ້ນນະ. ມີຫຼາຍຂະໜາດເລີຍ. ເຫັນສະໃພ້ຈີນເພິ່ນມັກພາກັນເອົາຜັກອັນນີ້ໄປເຮັດຍຳສະຫຼັດກິນ. ເຂົາວ່າມັນແທນຜັກສະຫຼັດໄດ້. ມັນເປັນຢາໄດ໋ຍາ ອັນນີ້ ສະໄໝຕອນພໍ່ຕູ້ຢູ່ລະ ຊິມີໝູ່ພໍ່ຕູ້ຜູ້ໜຶ່ງມາຫາລະ ອັນ ໃຫ້ກຸກກິກໄປເກັບອັນນີ້ໃຫ້ ລະເພິ່ນມັກເອົາເງິນໃຫ້ເທື່ອລະ 5,000 ກີບ. ຄິວໆ ຍາອັນນີ້ມັນເປັນກິນເດ້. ສະໄໝນັ້ນອີ່ແມ່ພາກິນ ແຕ່ຕອນນີ້ບໍ່ກ້າກິນ. ມັນແມ່ນຍອດຂີ້ກະເດືອນຫວາ ຫຼືວ່າອັນໃດບຸ ລືມລະ. ແມ່ນຫຍັງ? ມື້ນີ້ກຸກກິກເຮັດວຽກແລ້ວໄວໆ ມື້ນີ້ເຮັດວຽກແລ້ວແຕ່ຕອນ 4 ໂມງ. ຄວາມຄັກ. ອາຈານຊິເຮັດອັນໃດອັນນີ້? ໂຕ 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 ໂຕ. ບໍ່ແມ່ນຄົນທຳມະດາເດ້. ດອກຈຳປາ. ມັນຄືບໍ່ແມ່ນດອກໄມ້. ດອກຈຳປາ ດອກອັນ ກອບຈັບອີກແລ້ວ ກອບຈັບອີກ ແລ້ວ ກອບ ຢ່າເຮັດກອບ ກອບມັກຈັບແທ້ ກອບນີ້ ເຮັດຈັບແນ່ ເຫັນວ່າ ຄິວ ຢ້ານເປັນກອບນີ້ ມັນຈັບບໍ່ໄດ້ ມັນຢ້ານ ສັນ ຢ້ານໄດ້ຈັບໄມ້ນັ້ນແຫຼະ. ເບິ່ງຈັກເທື່ອມາ ເທື່ອມາອັນເຮັດວຽກນີ້ສູ້ບໍ່ຖອຍໜ້ອຍຊັ້ນນະ. ປະໃຫ້ລາວຍົກຜູ້ດຽວກໍໄດ້ນະ ສູ້ບໍ່ຖອຍ. ງາມ. ແລ້ວເອົາສີແດງເຂົ້າໄປນີ້ແຮງຄັກ. ເອົາໄດ້ເສື້ອສີແດງນຳອີກ. ກາງມັນເດ້. ໂອ້ ໂຕ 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 ແດງເກີນ ອັນນັ້ນນະ ເຫຼືອງເກີນ. ກໍມຶງເຮັດແນ່ນອນ ຍ້ອຍເລີຍ. ງາມຈົນຍ້ອຍ ຖ້າບໍ່ກອບເຮັດນີ້. ຈີດໃສ່ກາງໃສ່ຕົວສີແດງນະ. ແມ່ນ. ເຂົາຈະມາສີໃຫຍ່ໂພດ. ບໍ່ຄ່ອຍໂດດດິ້ນ. ສີໃຫຍ່ໂພດ ສີທາງກາງມັນອ້ອມກາງມາຫັ້ນນະ. ໂອ້ ຈະມາສີນຶກສີຂາວໄປເລີຍ. ຈະມາໜ້ອຍມາງາມງາມ. ອອກສີຂາວກັບພີ່ເດ້. ດີແລ້ວ. ສີທາງກາງມັນຫັ້ນໜ້ອຍໜຶ່ງ ບາດໜຶ່ງສອງບາດກໍພໍ. ຂະໜາດກໍບໍ່ຕ້ອງຕຽມດອກຂາວ ສີເສື້ອມາເລີຍ. ມີນາພູດມີເຫດຜົນ. ແລ້ວໂຕນະ ມັນມີໂຕນີ້ນະ ໂຕດຽວ. ເອີ ໂຕນີ້ນະ ພໍດີຄັກ. ມັນສີທາງກາງໜ້ອຍໜຶ່ງກໍໄດ້ນະ. ເອົາ ມີນາຈັບກ່ອນ ມີນາລອງກ່ອນ. ໂອ້ ບໍ່ແມ່ນຊຽນຂອງແທ້ນະ. ບໍ່ແມ່ນຂອງແທ້ຕານີ້ນະ. ແຫຼະ ລື່ນຄູ່ນະ 10 ລື່ນຄູ່ນະ ເຂົາວ່ານະ. ເອົາສີແດງຈີດໃສ່ເລີຍ. ຕ້ອງຖ້າມັນແຫ້ງດີກວ່າ. ເມື່ອກີ້ນີ້ສີທາຊ້າງທຸກຄົນ ຖ້າເຂົ້າຕານະ ຕິດຜົມຕິດໝົດເລີຍ. ມີນາ ສີຂາວລືມໄມ້ຊັ້ນນະ. ເກີນ ຊ້າງລືມເລີຍຫວາ. ຢ່າມັນເປັນສີແລ້ວກໍໄດ້ ລອງເບິ່ງນະ. ໃຫ້ເອື້ອຍມີນາໂຊສະກິວບາດໜຶ່ງແມ່ຕານ. ໄດ້ດອກອັນນີ້ນະງາມ. ປະມານໂອເຄຢູ່. ເບິ່ງແມ່ອັນນີ້ນະ ບໍ່ງາມ. ມັນບານ ມັນຮອດລະດູມັນບານ. ໄອ້ນີ້ງາມນະ. ໄດ້ 4 ບາດ. ເອີຍ ໄອ້ໜຸ່ມໃຫຍ່ເຮັດ ເທົ່ານີ້ພໍດີງາມ. ເບິ່ງອັນນັ້ນແມ່ ສີມັນຊິມາທ່ວມດອກມັນ. ໂອ້ ອັນນີ້ມັນ ບານລະເດ້ ອັນນີ້ມັນກຳລັງຈູມ. ມັນຈະຊິຫຼົ່ນລະ ເບິ່ງມັນເຫຼືອງໄປເຫຼືອງລະ. ຕາຍ ໄອ້ນີ້ຊິຕາຍ ໄອ້ນີ້ນະ. ແລກໆ ທຸກຄົນເອີຍ. ປະກະຕິໂຕອັນ ໂຕໄອ້ຕົ້ຍເວົ້າມາຫັ້ນ ໂຕຍ້ອຍມັນທີ່ຖິ້ມແລ້ວກໍ ແມ່ນເນາະ. ທີ່ມັນຈາງ. ອັນໃດຍ້ອຍໃຫ້ຕານປາກໂຕ່ງກໍໄດ້. ສີນີ້ບໍ່ຕິດດີບໍ່ແຊວບໍ່? ບໍ່ຕິດດີ. ເບິ່ງໄອ້ຕົ້ຍລອງຂາວ ຕ້ອງຂາວກອບແປ້ວ ກອບແປ້ວຫຼາຍ. ບໍ່ກອບແມ່ນ ປະສົບການໂຊກໂຊຍ. ບໍ່ກອບມັນໝັ່ນອາບນ້ຳ. ທຸກຂ້າງເລີຍບາມັນນະ ເອົາທຸກຂ້າງເລີຍ. ຫົວເຂົ່ານີ້ບໍ່ມີບ່ອນໂປກລະ. ສະກ້ອຍມັກເດ້ ຜູ້ສາວມັກ. ຕາໄປແກ້ເສື້ອ ຜູ້ຊາຍບໍ່ມີບາດ ຜູ້ສາວບໍ່ມັກບໍ່? ບໍ່ຢາກແກ້ປານໃດນະ ໄປຫຼິ້ນນີ້ນະ ສະບໍ່ ຄືຊິອາຍສະບໍ່. ປະມານນັ້ນໂອເຄເນາະ. ຊິໃຫ້ລອງກໍບໍ່ວາງ ບໍ່ວາງສະເປເຫັນບໍ່? ຊິລົດເຕະບໍ່ໄປຫຍັງນະ ມາ ສີດຊະ ສີດແລ້ວກໍເອົາໄປຂາຍແລ້ວບໍ່? ພໍຂາຍລະ ເຮັດດົນຫຼາຍ. ເຫັນວ່າຈະຊິຮອດປີລະ. ງາມເນາະ ອັນນີ້ເນາະ. ປ້າ ກວ່າຊິໄດ້ຮອດຂັ້ນຕອນນີ້ເກືອບຕາຍ ແຕ່ວ່າໂຕນັ້ນພໍດີງາມກວ່າ ເອົາສີຂາວ ດອກໄມ້ບານ ໃຫ້ເພິ່ນເຫັນຮອຍນຳ ລືມ ມັນຈຸ່ມພຸ້ນໃຫ້ວ່ານະ. ອັນນີ້ມັນບານ ລືມບ່ອນນັ້ນນະ ລືມບ່ອນໃບ ໃຫ້ມັນເຫັນຂາວໆ ນິດໜຶ່ງຫັ້ນນະ ໃຫ້ມັນເຫຼືອງພວກເລີຍ ມັນຊິຫຼົ່ນແລ້ວນະດອກ ດອກໄມ້ກຳລັງຊິຖ່າຍ ວ້າວ ຄືແດງແທ້ ງາມເລີຍ. ຄືນີ້ແຫຼະ ແມ່ນຫວາ? ປັດໄປເບິ່ງໄມ້ແລ້ວເບິດນີ້ ບັກງາມໆ ກໍ ວ່າ ພຸ້ນ ວ້າ ບັກງາມໆ ເອົາ ໄອ້ຕານ ໄອ້ຕານ ຄ່ອຍໆ ບີບໄອ້ຕານ ບີບຄ່ອຍໆ ກໍໄດ້ນະນີ້. ເອີ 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 ໄດ້ນີ້ນະ ຍຸງຫຼາຍແທ້ວະ. ໃຈກາງດອກຈຳປາ ຢ່າເຊື່ອເດ້ ມີໂກເອ ແຮ່ງຂີ້ຄ້ານອາບນ້ຳ ບໍ່ໄດ້ອາບນ້ຳ 2 ເດືອນແລ້ວກໍນີ້. ເອີ ສ່ຳນີ້ ສ່ຳນີ້ ເອວ່າຜູ້ນີ້ຄັກນີ້ນະ. ເກືອບເປັນຕັ້ງສຸດທ້າຍ. ໂອ້ຍ ບັກຄັກບາດນີ້ນະ. ອັນເດີກໍໄອ້ໂຕ້ຍເວົ້າເດີ ຄຶ້ມໆ ຫັ້ນນະ ມືໄມ້ກໍໄປໄດ້ລະ ບັກຄຶ້ມໆ ແຕ່ວ່າບໍ່ໄດ້ໂດນລະເນາະ ບັກຄຶ້ມໆ ນະ. ບໍ່ໄດ້ເຮັດໂດນໃຫ້ ອັນນີ້ຄັ້ງແລກເບິດ ຄັ້ງແລກນີ້ຈັບຈູດເອົາໃຫ້ມັນໄດ້ເບິດນະ. ເຮີ້ຍ ງາມເວີຍ ບັດນີ້ມັນລວມກັນລະ. ໂອ້ຍ ອັນຊື້ລົບ ອັນພົກກັນກໍບໍ່ມີ ສີຂາວຍັງຈາງເນາະ. ເອີ ບໍ່ ພໍດີລະ ພໍດີງາມ. ຄັນແດດອອກຈັ່ງຊີ້ມັນແຫ້ງແລ້ວລະງາມ. ຍ່າງ ອັນນ່າ ຍ່າງອອກໄກໆ ລະເບິ່ງແມ່ ຄືພັກໆ ກ່ອນ. ມັນເຂົ້າດຽວກັບສີຟ້າເລີຍນະ. ດອກຕູມເດ້ ດອກຕູມອີກລະ. ໄອ້ຕານ ສີຂາວ ປະສົມ ໂຕນັ້ນກໍສີ ແລ້ວແມ່ນສີເຫຼືອງໃສ່ໂຕນັ້ນນະ. ໂອ້ ອຳລຳເລີຍບັດນີ້. ເອີ ໃຫ້ມີນາສີດຈັກໂຕະໜຶ່ງເບິ່ງແມ ໄອ້ຕານ ໃຫ້ມີນາສີດໂຕະໜຶ່ງແມ ຢາກເຫັນສີມີນານະ ແທ້ກໍ. ຄົນລະ ແຕ່ເບິ່ງແມ່ນຄັນບໍ່ມີສີແດງມັນບໍ່ປານໃດກໍ ສີແດງເຂົ້າມາແລ້ວມັນຂຶ້ນ. ມັນລວມກັນລະງາມເລີຍເນາະ. ມັນມີມິຕິຫຼາຍຂຶ້ນ. ສີແດງງາມເວີຍ. ຕີບັກກອບລະເລືອດຊ້ຳລະເຈາະເອົາໂລດເລີຍ. ແດງອັນນັ້ນມາ ແດງອັນນັ້ນ ແດງເລືອດໝູ. ເອີ ຂອງມີນາເຮັດແຮງໆ ກ່ອນເກົ່າ. ມຽນມາ ມຽນມາ. ດ້ານນີ້ດູ. ເອີ ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ. ຈວດ ຈວດ ມີນາເອົາເຂົ້າໃກ້ພຸ້ນຕິ. ໂອ້ລະ ໂອ້ຍ ເອົາໄປຊື້ໃຫ້ລາວ. ເບິ່ງໄອ້ນີ້ແມ. ໂອ້ ບໍ່ເຮັດແບບໜ້າຊິດເອງ ໜ້າຊິດເອງ. ໂອ້ ໂຕນີ້ບໍ່ເປັນຕາເບິ່ງເລີຍໂຕນີ້. ເຈົ້າເບິ່ງໂຕນີ້ນີ້ ເຈົ້າບໍ່ເບິ່ງໂຕນີ້ນີ້. ໂອ້ ກະແຮງກວ່າມີນາ ເຮັດດີເດ້ ຜູ້ໃດວ່າຜູ້ ບໍ່ເຫັນສີເຫຼືອງໂຕນີ້ ໂຕນີ້ບໍ່ເຫັນສີເຫຼືອງ. ໂອ້ ຄິດວ່າມີ ເຫັນໂຕນີ້ຂະໜາດ. ໂຕສີແດງຫັ້ນນ້ອຍໂພດນະ. ອັນ ເອີ ມີນາ ລູກຄ້າຖາມວ່າ ເອົາສີເຫຼືອງ ວ່າລົງ. ລູກຄ້າຖາມວ່າ ອັນ ລູກຄ້າຖາມວ່າ ເອົາ ດອກມັນຄືບໍ່ສ່ຳກັນ? ຂ້ອຍວ່າມັນສ່ຳກັນ ເຮັດຕາເລ່. ສີດລະ ລະລົງເອົາສີແດງໄປທັບ ເອີ ສີເຫຼືອງໄປທັບ ເດ້ ສີແດງ ອາຈານ ໃຫ້ບັກກອບມາສີດເທີຊະ ກອບເພິ່ນຂາດແດງອັນໜຶ່ງ ໃຫ້ມີນາຈັດການອີກ. ມັນຟ້າວ ມັນຟ້າວອີກ ປ້າ ໂອ້ ຕັ້ງໄອ້ ອ້າຍນີ້ເພິ່ນເນາະ ເປັນຜູ້ໂຊກດີ. ປ້າ ຕອນນີ້ເອົາໂຕະຂຶ້ນມາວາງຂາຍເປັນທີ່ຮຽບຮ້ອຍ. ຕື່ນເຊົ້າມາເລືອດໂຕະ ເລືອດຕັ່ງໃຫ້ເບິ່ງ ເລືອດໄປຫອຍ. ອັນນີ້ແມ່ນໂຕະຕັ່ງທີ່ມີນາວາງຂາຍໃນລາຄາຢູ່ທີ່ ບໍ່ແມ່ນ 1,350,000 ກີບ. ເປັນເງິນໄທນີ້ເທົ່າໃດວະມີນາ? ພັນປາຍວະ? 2,500 ບາດເນາະ. ບໍ່ຮອດວະ? ປະມານ 2,000 ບາດທຸກຄົນ. ຖ້າສົ່ງໄປທີ່ອື່ນບໍ່ໄດ້ກໍຊື້ໃຫ້ກຸກກິກນັ່ງກໍໄດ້. ນີ້ເດີ ໃຜສົນໃຈມາອິນບັອກມາຫາມີນາໄດ້ເດີ. ອັນນີ້ເປັນແມ່ຄ້າຢູ່ຮ້ານເອື້ອຍອູຄຳ ພິກັດຢູ່ຮ້ານອູຄຳ ລ້ອງຊານເດີ. ສົ່ງສະເພາະລ້ອງຊານ ຫຼືວ່າສົ່ງຕ່າງແຂວງ ເຮົາກໍຊິເອົາອະນຸສິດເນາະ. ລົດຈົກໄວ້ຢູ່ເທິງຫັ້ນ. ໄປທຸກຄົນ ດຽວຄລິບນີ້ກິກໄປກ່ອນເດີທຸກຄົນເດີ. ເຈີກັນໃນຄລິບວິດີໂອໜ້າ ວ່າກິກຈະພາທຸກຄົນໄປໃສເດີ. ຄລິບນີ້ໄປກ່ອນທຸກຄົນ ບາຍບາຍ.